ຫອຍເນາະ ອອມຫອຍ. ໂອ້ໂຫ ບ່າວຊູຄອບຄົວອອມຫອຍ ມີຫຼານສອງຄົນກໍໜ້າຈະເຂົາເປັນອ້າຍນ້ອງກັນກໍຈະ ຕົວມາຍາດົງ ອາໂຈ ແວດ ແວດ ແວດມາເນຍ ຈຶ່ງ ຈຶ່ງ. ໂອ້ ເຂົາຢູ່ບ້ານ. ສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວທຸກຄົນ. ໃນຕອນນີ້ເປັນມື້ວັນແບບຕອນເຊົ້າໆ ແລ້ວກໍພາທີມງານມາຖ່າຍທຳ ເບິ່ງວິຖີຊີວິດໃນໝູ່ບ້ານແມວເນາະ ບ້ານແມວ ເມືອງສະໝວຍ ແຂວງສາລະວັນເຮົາ ເປັນຊົນເຜົ່າກະໂດໄດ໋ໃນໝູ່ບ້ານນີ້. ກ່ອນຈະເຂົ້າເຖິງໝູ່ບ້ານ ເສັ້ນທາງກໍຢາກແນວນີ້ແຫຼະເດ້ ພີ່ນ້ອງເອີຍ. ນີ້ເຫັນບໍ່ ນ້ຳໝອກນ້ຳເມກອີ່ຫຍັງ. ໂອ້ ພາພີ່ນ້ອງຮັບຊົມກ່ອນ ຢູ່ຫົວພູສູງໆໜ້ອຍໜຶ່ງຫັ້ນນະ. ໂອ້ໂຫ ຄັກອີ່ຫຼີ ໝອກພຸ້ນ ໝ່ອງທີ່ທາງພໍ່ໃຫຍ່ເພິ່ນວ່າຊິເອົາຍົນນ້ອຍມາບິນໄດ໋ ບາງທີພີ່ນ້ອງ. ນີ້ ໂອ້ ທຳມະຊາດສຸດຍອດເລີຍເນາະ ສຸດຍອດ ສຸດຍອດ. ນີ້ແຫຼະ ເພິ່ນມີໃຈຢາກມານີ້ ມາຮັບຊົມ ມາສຳຜັດບັນຍາກາດເນາະ. ໝູ່ບ້ານເຂົາກະເຕີບໜຶ່ງແຫຼະພີ່ນ້ອງເອີຍ ເຂົ້າໄປໃນໜ້ອຍໜຶ່ງໄດ໋ ກະແຕ່ນີ້ໄປຫາເມືອງກະປະມານ 4-5 ຫຼັກ 5 ຫຼັກວ່າຊັ້ນຊະ 5 ກິໂລ. ແຕ່ວ່າເຂົາກໍຊິຢູ່ປ່າແດ່ຈັກໜ້ອຍເດ້ເນາະ ເສັ້ນທາງນີ້ຢູ່ຮຸມເຂົາພຸ້ນແຫຼະ. ໂອ້ ເຂົາກຳລັງກໍ່ສ້າງຂົວ ຈະໄປໄດ້ໄໝ? ໄປໄດ້ໄໝ? ເຮີ້ຍ ໂອ້ ໜ້າຈະໄດ້ ມັນໄມ່ຍາກຢ່າງທີ່ຄິດ. ໂອ້ໂຫ ລົງມາ ລຸຍເລີຍບໍ່? ລຸຍກໍລຸຍ ຄິດລົງແລ້ວ ຢາກ ຈັກຝັ່ງແລ້ວ. ໂອ້ ໂຮງຮຽນນີ້ກະເດີ່ນກວ້າງເຕີບ. ປາທີໂທ ສຸດຍອດອີ່ຫຼີ ເຂດຊົນນະບົດໃນໝູ່ບ້ານນີ້ ເຮົາມັກເດີ່ນຫຍ້ານີ້ ເຮັດບ່ອນເຕະບານເຕະອີ່ຫຍັງກະໄດ້ທຸກຄົນ. ອ້ອມຮອບພູເຂົາ ມີນ້ຳໝອກລົງມາ. ປາໂທ ສຸດຍອດ ເຂົາມາຕັ້ງໂຮງຮຽນຢູ່ນີ້. ໂອ້ ສຽງນົກແຢກແຢກແຢກພຸ້ນ. ກ່ອນຈະເຖິງໝູ່ບ້ານເຂົາໄປໃນໜ້ອຍໜຶ່ງ ເຮົາມາຮັບຊົມບັນຍາກາດໃນເຂດຊົນນະບົດໃນໝູ່ບ້ານນີ້ອ້ອມຮອບ. ແຕ່ວ່າໝູ່ບ້ານນີ້ມີໄຟຟ້າເລີຍເດີທຸກຄົນ. ນີ້ ມີເສັ້ນສາຍໄຟ ຖືວ່າໂອເຄ. ແລ້ວກະຢູ່ອ້ອມຮອບບ້ານນີ້ກະຊິມີຫຼັງນີ້ໄດ໋ ມີສວນຂອງເຂົາ ກໍຄືສວນມັນຕົ້ນ. ອາຊີບຂອງຊາວບ້ານຢູ່ທີ່ນີ້ກໍຄືມັນຕົ້ນເນາະ ສວນມັນຕົ້ນ. ແລ້ວກໍນາກໍມີຢູ່ເລັກໆນ້ອຍໆ. ອັນນີ້ກໍໄມ້ຢາງໂບງ. ໝູ່ບ້ານແຫ່ງນີ້ກໍຢູ່ທາງນີ້ກໍມີແຕ່ພູເຂົາເບິດເດ້ທຸກຄົນເອີຍເນາະ. ທາງນີ້ກໍມີແຕ່ພູເຂົາຕັງ ແລ້ວກໍຢູ່ອ້ອມຮອບນີ້ມີແຕ່ພູເຂົາເບິດ. ແລ້ວກໍຕື່ນເຊົ້າມາກໍໄດ້ຮັບໄດ້ຊົມບັນຍາກາດນ້ຳໝອກນ້ຳເມກຫຍັງລົງມາ. ໂອ້ ຄົນຫວຽດນີ້ເຂົາມາຂາຍອັນນ່າ ເຄື່ອງທີ່ເຮົາມັກເຫັນທຸກທີ່ທຸກບ່ອນ ໄປທາງໃດກໍມີແຕ່ຄົນຫວຽດເຂົາມາຂາຍເນາະ ໃນໝູ່ບ້ານແຫ່ງນີ້. ເຂົາວ່າໄປທາງພຸ້ນກໍຍັງມີໝູ່ບ້ານອີກເດ້ ໄກເຕີບພີ່ນ້ອງ. ຍັງມີໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ສັນຍານໂທລະສັບອີ່ຫຍັງ ມືຖືອີ່ຫຍັງບໍ່ມີເລີຍ. ເຮົາໄວ້ເທື່ອໜ້າໄປ ເທື່ອນີ້ເຮົາຊິບໍ່ໄດ້ໄປ ມັນໄກເຕີບເດ້ທຸກຄົນ. ນີ້ຄືເຮືອນທີ່ຍັງມີໃຫ້ເຫັນຄູ່ມື້ນີ້ ຊົນເຜົ່າກະໂດເຮົາ ພີ່ນ້ອງເອີຍ. ເປັນເຮືອນທີ່ມຸງຫຍ້າ ແຕກຕ່າງກັບຊົນເຜົ່າຕາຫຼຽງ ຊົນເຜົ່າກະຕູເລີຍ. ໂອ້ ມານີ້ ໂອ້ຍ ມືດ ເຢັນຄັກເລີຍເນາະ. ເຂົາກໍຊິສານແບບລວດລາຍຝີມືຂອງຊົນເຜົ່າເຂົາ ສິລະປະຂອງຊົນເຜົ່າ. ອັນນີ້ເຂົາກໍຊິກໍ່ອອກໜ້ອຍໜຶ່ງ ກໍຊິມີວາງຖ້ວຍ ວາງບ່ວງ ວາງອີ່ຫຍັງກໍໄດ້. ໂອ້ໂຫ ໃຜ ບໍ່ເຫັນໃຜເນາະ. ນີ້ຢູ່ຂ້າງໃນບ້ານເຂົາ. ໂອ້ໂຫ ມີຖ້ວຍມີບ່ວງເພິ່ນເກັບໄວ້. ອັນນີ້ຄືວິຖີຊີວິດຂອງຊົນເຜົ່າເຮົາ. ມີກະຕຸກນອກກະຕຸກນ້ຳອີ່ຫຍັງ. ບໍ່ເຫັນຄົນຢູ່ຫວາ. ຍັງມີຫັ້ນລະ ການຕຳເຂົ້າຢູ່ ເຫັນບໍ່ ສາກພີ່ນ້ອງ. ອ້າວ ຄົກນີ້ ເພິ່ນກໍໜ້າຈະຍັງນັ່ງຕຳເຂົ້າແບບເດີມຢູ່. ນີ້ເຮືອນຊົນເຜົ່າ 4-5 ປີຂ້າງໜ້າບໍ່ເຫັນແລ້ວເຮືອນແບບນີ້. ອັນນີ້ຂົ່ມຄິດໄວ້ຊື່ໆເດ້. ໂອ້ຍ ເດັກນ້ອຍມາແຊວໆຫຼິ້ນເກມຢູ່ ເຂດຊົນນະບົດເຂົາ. ທາງນີ້ກໍມີສວນເພິ່ນເລັກໆນ້ອຍໆ ພໍໄດ້ປູກຫຍ້າປູກຜັກອີ່ຫຍັງຕ່າງໆ ທຸກຄົນ. ສຸດຍອດເລີຍ. ໂອ້ ຕົວມາຍີ່ໂປະນະ ໂປະມາໄປໃດ? ເຮົາຖາມເດັກວ່າພໍ່ແມ່ເຂົາໄປໃສ ເຂົາໄປໄຮ່. ໂປະ ໂປະບີບາຍ. ໂອ້ ເຮົາຖາມໄປເສຍຢາວ່າເພິ່ນວ່າແມ່ນ ເຊນະຍາອັດກັນເນາະ ເຊນະ. ໂອ້ ຍັງແຕ່ເດັກເຂົາຢູ່ໃນເຮືອນ. ເຮົາຖາມວ່າຈັກຄົນ ເຂົາວ່າຢູ່ກັບອ້າຍຫຍັງກໍໄດ້. ເພິ່ນສ່ວນຫຼາຍສ່ວນເຂດຊົນນະບົດເຂົາຊິສານເອົາແບບນີ້ ກັນບໍ່ໃຫ້ແບ້ ບໍ່ໃຫ້ໝູເຂົ້າໄປເຄຍ ໄກ່ນະເຂົ້າໄດ້ ເປັດພີ່ນ້ອງ. ນີ້ເດ້ ນີ້ເຮືອນເຂົາ ແບບສະໄຕທຸກຍາກໆແດ່ເຂດນີ້ ແຕ່ວ່າກໍມຸງສັງກະສີແບບເກົ່າໆ ເພິ່ນກໍຍັງຊິເຮັດໃໝ່ເດ້ເນາະ. ໄມ້ເພິ່ນເອົານີ້ ເພິ່ນເກັບໄວ້ກອງຕະຫຼາດນີ້ທຸກຄົນ. ໂອ້ໂຫ ນີ້ລະ ນີ້ລະ ອັນນີ້ໝູ່ບ້ານ ບ້ານແມວ ແລ້ວກໍມີບັນໄດຂຶ້ນ ເຂດຊົນນະບົດເຮົາກໍຊິເຫັນແນວນີ້ໄດ໋. ຂຶ້ນ ນີ້ແຫຼະທຸກຄົນ ເຮົາມາຮັບຊົມຊົນນະບົດຢູ່ສະໝວຍເຮົາ. ອັນນີ້ເມືອງສະໝວຍເດ້. ໂອ້ ເຮືອນນີ້ສຸດຍອດ ເຮືອນຊົນເຜົ່າກະໂດ. ນີ້ໆ ເຫັນຄົນ ສະບາຍດີ ນີ້ ໂອ້ໂຫ ເບິ່ງພີ່ນ້ອງ ດຽວນີ້ເພິ່ນເຮັດ ໄປຫາເຮືອນຫຼັງນີ້ເນາະ ໄປສາມາດເຂົ້າໄປຫາເຮືອນນີ້ໄດ້ ແລ້ວກໍຍ່າງມາເຮືອນນີ້ໄດ້ເນາະ. ໂອ້ ແຕ່ກໍມີໄຟໝົດແລ້ວເຮືອນເຮົາ ບ້ານເຮົາ. ອັນນີ້ກໍວັງຢຽມ ເຮືອນຫຼັງນີ້ກໍທຸກຍາກຄືກັນ ຫຼັງຄາຫຍັງກໍໄປເບິດ. ຄືວ່າແຫຼະ ເຂດນີ້ຫຍ້າແບບມຸງອີ່ຫຍັງຫັ້ນນະ ບໍ່ຄ່ອຍມີປານໃດແລ້ວ. ເຂົາໜ້າຈະຢູ່ບໍ່ເດ້ເຮືອນຫຼັງນີ້ ນີ້ຫຼັງຄາກໍໄປໝົດແລ້ວທຸກຄົນ. ເຂົາໜ້າຈະຢູ່ເນາະ ເຂົາໄປສວນ. ໂອ້ ແມ່ນໆໆ ເອົ້າ ຝົນຕົກມັນກໍປຽກເບິດເລີຍເດີ. ເອົາແຫຼະ ເຂົາກໍຊິຍ້າຍມາຢູ່ນີ້ໄດ໋. ໝາຍຄວາມວ່າຍ້າຍກໍຄືນອນ ເວລານອນເຂົາຄືມານອນຂ້າງນີ້ ເພາະວ່າຂ້າງນັ້ນຝົນຕົກກໍມັນຄ່ຳຫົວ. ແມ່ນແຫຼະ ມີຄົນຢູ່ ແຕ່ວ່າເຂົາໄປໄຮ່ໄປສວນ. ອັນນີ້ເຄື່ອງເຂົາ. ດຽວຄົມຈື່ໄວ້ເຮືອນຫຼັງນີ້ ຄົມມີເງິນເມື່ອໃດລະຄົມຊິຊື້ສັງກະສີມາຝາກເຂົາເນາະທຸກຄົນ. ຖ້າຄົມຊື້ສັງກະສີມາຝາກເຂົາແລ້ວ ລະຄົມຊິເຮັດຄລິບອີກເທື່ອໜຶ່ງໃນເຮືອນຫຼັງນີ້. ແລ້ວກໍຊິຊື້ເຂົ້າສານມາຝາກກັນພໍ່ເຖົ້າມັນເທື່ອໜ້າພີ່ນ້ອງ. ໂອ້ ເຮືອນມຸງສັງກະສີເອົາໄດ້ນີ້ເລີຍ ແລ້ວກໍຄ້ຳໄວ້ ຄ້ຳໄວ້ຕົວນີ້ ຢ້ານວ່າສັງກະສີມັນຊິໄປເນາະ. ນີ້ ເພິ່ນກໍຊິເອົາອີກໃໝ່ລະນີ້ ຕົວນີ້ມາກັນໄວ້ໃນນີ້ ບໍ່ໃຫ້ພາຍຸເຮັດ ພາຍຸກໍເຮັດໄປແລ້ວນີ້ ສັງກະສີນີ້ໄປເບິດແລ້ວພີ່ນ້ອງ. ອັນນີ້ຄືວ່າໝູ່ບ້ານທຸກຍາກ ເຮືອນເຂົາ ຂ້າງນີ້ຄືວ່າສັງກະສີໄປໝົດແລ້ວ. ໂອ້ຍ ໂອ້ ພະເຈົ້າຊ່ວຍ ຈະເບິ່ງ ສັງກະສີຍັງໄປເບິດເລີຍ. ເຮັດໄດ້ວະ ເຮັດຈະໄດ້ເດ້. ດຽວ ມີເງິນກ່ອນຊິຊື້ໃຫ້ເຂົາ. ມີເງິນກ່ອນ ມີເງິນກ່ອນ ຊິຊື້ສອງສາມຫຼັງນີ້ພີ່ນ້ອງ. ໂອ້ ນີ້ ອັນນີ້ກະອາຍະ ຕົວມາແນະອາເຈົ້າອາຍະ ເຈົ້າໂປດໄປໄດ້. ໂອ້ ຖາມວ່າຫຼານໄປໃສເບິດ ລາວວ່າຫຼານໄປສວນເນາະ. ໄປສວນ. ມື້ແລງພຸ້ນແຫຼະເຂົາມາເນາະ. ຄືລະຈອມຂັງໄມ້ແທ້ ໃຫ້ເບື່ອກັນນະ ໄງໂຈເລີ. ເຮົາພາສາລາວບໍ່ເປັນກໍ ເຮົາວ່າມື້ແລງພຸ້ນບໍ່ ຫຼານມາ ແມ່ນ. ນີ້ແຫຼະ ເຮົາມາເບິ່ງວິຖີຊີວິດຊົນນະບົດເຮົາ ມາຮັບຊົມ ມາຝາກມາຕ້ອນໃຫ້ພີ່ນ້ອງໄດ້ຮັບໄດ້ຊົມ. ຟືນອີ່ຫຍັງເພິ່ນກໍຊິເກັບໄວ້ກອງຕະຫຼາດ ຄືເກົ່າ ບໍ່ປ່ຽນໄປ. ເຂດນີ້ກໍຊິມີຫີນອີ່ຫຍັງ ເພິ່ນຊິຝົນມີດ ຝົນແວັກ ຝົນສຽມສວນອີ່ຫຍັງຕ່າງໆ ພີ່ນ້ອງ. ອັນນີ້ຄືຢູ່ຂ້າງໃນ ມືດ. ໂອ້ໂຫ ເຮືອນເກົ່າ ເຮືອນໃໝ່ ເຮືອນເກົ່າ ເຮືອນດັ້ງເດີມ. ນີ້ແຫຼະ ແບບເອກະລັກຂອງຊົນເຜົ່າ ແຕ່ກີ້ ເຮືອນແຕ່ກີ້ ເຮືອນຍ່າຍໍພໍ່ແມ່ເຮົາເຮັດ ພາເຮັດແບບຢ່າງ. ອີກ 10-20 ປີຄືວ່າແຫຼະ ຊິບໍ່ຄ່ອຍໄດ້ສູ່ເຫັນເດີເຮືອນໃນນີ້. ຖ້າເຫັນກໍມີແຕ່ຄລິບຄົມເຜົ່າກະໂດນີ້ແຫຼະ ແບບບັນທຶກໄວ້ ເປັນປະຫວັດສາດໃຫ້ເຫັນໃຫ້ຮູ້. ໂອ້ ທຸກຄົນເອີຍ ໂອ້ ມະນາວ ອັນນີ້ມະນາວເພິ່ນປູກ. ແລ້ວກໍຫຼັງນີ້ອີກ ສອງສາມຫຼັງຄາເຮືອນ. ທຳອະໄລເອີຍ ຢູ່ນີ້ຈອກແຈັກຈອກແຈັກ. ໂອ້ໂຫ ເດັກນຸ່ງໂສງ. ມາໂປະມາ. ຖາມວ່າແມ່ນາເພິ່ນວ່າຊິໄປໃສເນາະ. ຂອບໃຈ ຂອບໃຈເບີຍ. ເພິ່ນໃຫ້ຊວນໄປກິນນ້ຳຂ້າງໃນເຮືອນ ແຕ່ວ່າບໍ່ເປັນຫຍັງ ເຮົາຊິເລາະເບິ່ງກ່ອນພີ່ນ້ອງເນາະ. ເສນານັງໂຍລ ແມ່ນ ເຮົາຖາມວ່າຈັກຄົນຍັງຢູ່ໃນເຮືອນ. ຕຸມາເຍະແກກ່ອນເປາະ ເຮົາຖາມວ່າລູກຫຼານໄປໃສ. ພໍ່ເຂົາອັນໄປຕີມີດ ຕີພ້າເນາະ ເພາະວ່າເຂດຊົນນະບົດນີ້ແນວນີ້ພີ່ນ້ອງ ເວລາເຂົາໄປໄຮ່ໄປສວນ ຫຼືໄປເຮັດໄຮ່ໄປເຮັດນາຫຍັງນະ ເຮົາໃຊ້ມີດພ້າ ຂໍອະໄພ ເຮົາໃຊ້ມີດ ເຮົາໃຊ້ພ້າຫຍັງດົນແລ້ວມັນມີ ເຮົາຕ້ອງໄດ້ຕີອີກໃຫ້ມັນບາງໆຫັ້ນນະ. ປະມານນີ້ແຫຼະທຸກຄົນ. ໂອ້ໂຫ ຖືວ່ານ້າບ່າວເພິ່ນໄປຕີພ້າລະ. ເຮືອນຫຼັງນີ້ກໍມຸງແບບກະເບື້ອງ ເອກະລັກຂອງເຂົາ. ຕົ້ນໄມ້ອ້ອມຂ້າງເພິ່ນກໍຊິເກັບໄວ້ເນາະ. ໂອ້ ຖ່ານແບບຊົນເຜົ່າ. ໂອ້ ສຸດຍອດອີ່ຫຼີ. ສອງສາມຫຼັງຄາ ບ້ານແມວ. ອັນນີ້ກໍອີກໂຊນໜຶ່ງແຕ່ທີ່ເຮົາເຫັນ. ບັນຍາກາດນີ້ແບບເຢັນໆ ບັນຍາກາດນີ້ເດ້ທຸກຄົນເນາະ. ໂອ້ໂຫ ທາງນີ້ສວນຮົກເລີຍ ເພິ່ນກໍໜ້າຈະບໍ່ໄດ້ໃສ່ ແບບບໍ່ໄດ້ປູກອີ່ຫຍັງເທື່ອ. ໂອ້ ເດັກເຂົາ ວ່າຕື່ນເຊົ້າມາແລ້ວກໍນັ່ງຫຼິ້ນເນາະ ກາງເວັນນີ້ຊິວໆ ສະອາດກ້ຽງຢູ່ ແຕ່ວ່າເຫັນຢາງພລາສຕິກກໍຢ່າ ຈັກໜ້ອຍເຂົາຊິເກັບ. ເປັນໝູ່ບ້ານທີ່ແບບຢ່າງ ເລື່ອງທາງທຳຄວາມສະອາດເນາະ. ໂອ້ຍ ຖືວ່າເຂົາມີໄຟຟອກໄຟຟ້າເປັນທີ່ລຽບຮ້ອຍແລ້ວເນາະ. ເຂດຊົນນະບົດເຂົາຊິເຮັດຮົ້ວອ້ອມເຮືອນໄວ້ ຖ້າວ່າເຮົາເຫັນຢູ່ໃນເມືອງກໍຊິເປັນກຳແພງໄດ໋ ແຕ່ສ່ວນໜ້ອຍເພິ່ນກໍຊິໃສ່ແບບນີ້ໄດ໋. ສ່ວນໜ້ອຍເພິ່ນຊິໃສ່ຕະປູ ຄວາມໝາຍເພິ່ນເອົາລວດບໍ່ເອົາ ບາງຄົນກໍຊິເອົາເຊືອກຕາມທີ່ເຂົາມີ ອີງຕາມທີ່ເຂົາສະດວກສະບາຍ ເຂົາກໍຊິມັດນະ. ອັນນີ້ຄືວິຖີຊີວິດເຂົາ ເຫັນບໍ່? ສະບາຍ ບໍ່ຕ້ອງເສຍເງິນເສຍຄຳໄປຊື້ອີ່ຫຍັງເກາະປູນມາເຮັດກຳແພງ. ເອົາມາ ເອົາມາ ເນຍ ຈຸມແກ້ວ ອາຈານ ເອົາ ໂຕມາເນຍດົງ ອາໂຈ ແວດ ແວດ ແວດມາເນຍ ຈຶງ ອາຈຶງ. ໂອ້ ເຂົາຢູ່ບ້ານອາຈຶງ ເຂົາຊິມາຫຼິ້ນມາຢາມພີ່ນ້ອງເຂົາຢູ່ນີ້ ຢູ່ຕິດກັບທຳມະຊາດ. ອັນນີ້ເຮືອນຫຼັງນີ້ກໍຄົນກໍໜ້າຈະບໍ່ໄດ້ຢູ່ເລີຍເນາະ. ໂອ້ໂຫ ມີຕົ້ນໝາກມີ ຫຼືໝາກຂະໜູນ ໄມ້ໄຜ່ ມີໜໍ່ໄມ້. ໂອ້ຍ ມີໜໍ່ແຫຼະ ເວົ້າບໍ່ສຸດຄວາມພີ່ນ້ອງ ມີໜໍ່ແຫຼະ ເຮົາສາມາດເກັບໄດ້ ກິນໄດ້. ໂອ້ຍ ຜົມຊອບສຽງນົກນີ້ ແຈກແຈກຢູ່ ຊອບທຳມະຊາດ. ໂອ້ ໝູ່ບ້ານເຮົານີ້ ໜ້າຈະເກືອບຫຼາຍຫຼັງທີ່ເຮົາເຫັນເຮືອນຫຼັງແບບນີ້. ໂອ້ ເຮົາຍ່າງໂຊນນີ້ກໍມີອີກໝູ່ບ້ານ. ປາໂທ້ ບ້ານໃຫຍ່ພິລຶກພີ່ນ້ອງ. ແຕ່ວ່າຕ້ອງລະວັງ ເດັກນ້ອຍເຂົາມັກບໍ່ໃສ່ໂສ້ງ ແມ່ນບໍ່ ຂ້າງໜ້າ. ບາງຄົນກໍມີເຮືອນແບບງາມໆ ຈັ່ງຊີ້ນະເນາະ, ບາງຄົນກໍມີເຮືອນແບບທຳມະດາ ທຳມະດາ. ໂອ້ ເພິ່ນເຮັດຫຍັງກິນຕອນເຊົ້າ? ບາງຄົນກໍຍັງບໍ່ທັນໄດ້ກິນເຂົ້າກໍມີ, ບາງຄົນກໍກິນແລ້ວກໍມີນະ. ນີ້ລະ ປາໂທ້ ເພິ່ນກຳລັງແປງເຮືອນບໍ່ເດ? ໂຈ້ ບ້ານນີ້ກວ້າງໃຫຍ່ເດ້. ນ້າບ່າວເພິ່ນວ່າເກືອບ 200 ຄອບຄົວ ເກືອບໄດ້. ບັນຍາກາດກໍແຈ່ມໃສເລີຍ ທ້ອງຟ້ານີ້ຄັກສຸດ. ນີ້ຍັງມີເຮືອນຫຼັງຍາວໆ ຊີ້ນະທຸກຄົນ. ຍັງມີໃຫ້ເຫັນຢູ່ເນາະ. ໂອ້ ແລ້ວກໍເຮືອນໃຫຍ່ໆ ກໍມີ. ຜູ້ບາງຄົນມີເງິນກໍເຮັດເຮືອນສູງໆ ນີ້ກໍມີໄດ໋ເນາະ. ເອົາມາເບິ່ງໂຊນນີ້ອີກ. ໂອ້ໂຫ ໜ້ອຍ. ໂອ້ ໂອ້ ຈອນໂຍຈີຈາ ອ້າວ ເຊີນແຊບ ລາວຕົງເຊີນແຊບ. ຈອນຈີຈາ ຈອນຈີຈາ ມາເບີບົນໄປ ມາເລີຍ ແຈ້ໄປກລໍເລີຍ. ເຂົາກຳລັງວ່າ ໂອ້ ເຂົາຊາວບ້ານກຳລັງກິນເຂົ້າ. ເຊີນ ເຊີນ ເຊີນ. ເອົາ ເບີຍ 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 ເອົາ ຕາມສະບາຍ ຕາມສະບາຍ. ນີ້ກິນພີ່ນ້ອງ ອາຫານທຳມະຊາດໃດ໋ ມີຫອຍເນາະ ອອມຫອຍ. ໂອ້ໂຫ ມາສູ່ຄອບຄົວອອມຫອຍ ແລ້ວກໍມີປີ້ງປາ ປາຈີມ ພາສາຫວຽດເອີ້ນປາຈີມ. ປ້າ ນີ້ຄືຄົວເຮືອນເຮົາຂ້າງໃນພີ່ນ້ອງເນາະ. ໂອ້ໂຫ ເຕົາໄຟເຂດຊົນເຜົ່າເຮົານີ້ມັກອັນນ່າ ດັງໄຟຢູ່ໃນເຮືອນແບບນີ້ ເພື່ອຫຍັງ? ກໍເພື່ອຍາມໜາວອີ່ຫຍັງນະ ມັນສະດວກສະບາຍເຮົາທຸກຄົນ. ແຕ່ງກິນ ແຕ່ງກິນເນາະ ເວລາຍາມຝົນຕົກຝົນອີ່ຫຍັງ ຍາມໜາວວ່າຊັ້ນຊະ ສະດວກສະບາຍ. ເອົາ ແລະຂ້າງບົນນີ້ເຮົາກໍສາມາດເກັບເຄື່ອງເກັບຂອງອີ່ຫຍັງຕ່າງໆໄດ້. ນີ້ຄືວິຖີຊີວິດ. ຊິພາກັນໄປໃສບໍ່ເດ້ມື້ນີ້ນະ? ໄປເສຍຫຍ້າ. ເສຍຫຍ້າ. ໂອ້ ຫຍ້າມັນຕົ້ນບໍ່ ຫຼືຫຍ້າໄຮ່? ຫຍ້າໄຮ່. ໂອ້ ຫຍ້າໄຮ່. ເອົາ ເພິ່ນຊິໄປເສຍຫຍ້າໄຮ່ໄດ໋ເນາະ. ໂອ້ໂຫ ທຸກຄົນເນາະ. ເອົາ ມີລູກຈັກຄົນນະເຮົາ? ຄົນດຽວ. ຄົນດຽວ. ໂອ້ ເປັນຕາແພງແທ້ນີ້ ຫຼໍ່ໄດ໋. ນີ້ ໄດ້ແນວພໍລະຫຼໍ່ເລີຍເນາະ ເນາະ. ອ້າວ ເຮືອນສູງນີ້ເຮືອນເຮົາຫວາ? ໂດຍ. ໂອ້ ຄືວ່າໄດ້ເຮືອນງາມແທ້ພີ່ນ້ອງ. ຖືວ່າເຮືອນເພິ່ນໄດ໋. ໂອ້ ໂຕນີ້ເປັນເຮືອນຄົວຊື່ໆ ເພິ່ນມາເຮັດກິນ ຄົວກິນອີ່ຫຍັງຕ່າງໆ. ໂອ້ ຕອກໆໆ ໄດ້ຍິນສຽງໄກ່ພຸ້ນລະ. ນີ້ໆ ອັນນີ້ເປັນເຮືອນຄົວ. ອີ່ຫຍັງໂຕນີ້? ຫຍ້າເນາະ ເອົາໄປປູກບໍ່ເດ້ໂຕນີ້? ໄປໃຫ້ງົວບໍ່ເນາະ? ຫຍ້າເພິ່ນພີ່ນ້ອງ ໜ້າຈະໄປໃຫ້ງົວໃຫ້ແບ້ໃຫ້ອີ່ຫຍັງຕ່າງໆແຫຼະ ສັດລ້ຽງເຂົາ. ໂອ້ ນ້ອງມາ ໂອ້ ມັນເນາະ ອາຈານເນາະ ມັນເນາະ ຣາຍ ຣາຍ. ໂອ້ ຖ້າເຮົາຮ້ອງຊື່ມັນກໍຢຸດໂລດ ຖ້າເຮົາບໍ່ຮ້ອງຊື່ມັນກໍຊິເຫົ່າໄປເລື້ອຍໆ. ຣາຍ ຢຸດ ຣາຍ ຢຸດ ຢຸດ ຢຸດ. ແຫ້ງເຫົ່າໄປເລີຍ ຄືດອກ ຊື່ອາຣາຍຕາມພາສາເຂົາ. ຕັດລົງໄປ ໄປແລ້ວຫາເຈົ້າເລີຍ ໄປແລ້ວຫາເຈົ້າ ແບບວ່າເອົາຫຼານມາ ຍາມກາງເວັນນີ້. ໂອ້ໂຫ ນີ້ບາດປາເລິງອາຢຽດກັນເລີຍ. ນີ້ ມີຫຼານສອງຄົນກໍໜ້າຈະ ເຂົາເປັນອ້າຍນ້ອງກັນ ກໍຈະມີລູກຜູ້ລະຄົນ ແລ້ວກໍຊິໃຫ້ແມ່ເບິ່ງຫຼານນະ. ເຊກະໄຊ ກັນກ່ອນ ກ່ອນ ກ່ອນ. ໂອ້ ປຽດປາດ ໂອ້ ປຽດປາດ ໄດ້ ໂອ້ ອັນນອກກີ ໂອ້ ເຂົາມີລູກຝາແຝດ ແມ່ເພິ່ນວ່າເນາະ ແຕ່ວ່າອັນນີ້ບໍ່ແມ່ນຝາແຝດ ຝາແຝດກໍຄືຜູ້ໜຶ່ງຢູ່ໃນ ໂຕນີ້ເປັນລູກຂອງນ້ອງຊາຍເຂົານະ. ແມ່ເພິ່ນເອົາ ພຸ້ນ ເຂົາກຳລັງສ້ອມແຊມເຮືອນ. ດຽວເຮົາໄປເບິ່ງພີ່ນ້ອງ ດຽວໄປເບິ່ງ ດຽວໄປເບິ່ງ. ມາເບິ່ງທາງນີ້ກ່ອນ ໃຫ້ມັນແລ້ວທາງນີ້. ໂຕມາຢາກກຽມໂປະ ໂປະໄປໄດ້. ໂອ້ ໂປະໄປໄດ້ກໍຄືວ່າໄປໄຮ່ ເຮົາຖາມວ່າເຂົາຊິພາກັນໄປໃສ ໄປໄຮ່ບໍ່ ເຂົາວ່າແມ່ນເດ້. ກິນເຂົ້າກິນນ້ຳ ເຂົ້າໄປ ມາແນະ ໂຍຕະໂຍຈາບ. ອ້າວ ເຊີນແຊບ ຕາມສະບາຍ. ມາຖາມວ່າພາກັນເຮັດອີ່ຫຍັງກິນ ເພິ່ນຊວນເຮົາກິນເຂົ້າ. ອ້າວ ກິນເຂົ້າຕາມສະບາຍເລີຍ. ໂອ້ ນີ້ວ່າ ຈົນຢູ່ເກີເກີເຫຼືອ. ນີ້ເຂົາຊິໃສ່ແວັກແບບນີ້ໄດ໋ທຸກຄົນເນາະ ໄປເສຍຫຍ້າ. ເສຍຫຍ້າ. ນີ້ ນີ້ແຫຼະເຮືອນແບບດັ້ງເດີມຂອງເຜົ່າເອກະລັກ ເວົ້າໄປເລື້ອຍໆ ຄຳນີ້ນະ. ສຸດຍອດອີ່ຫຼີ. ເຂດຊົນນະບົດເຮົາກໍຊິກຽມເອົາກັບພາໃນນີ້ໄດ໋ເນາະ. ວ້າວ ອຸ້ຍ ຄືໜັກ ໜັກນີ້ກໍຊິມີນ້ຳເພິ່ນເອົາໄດ໋. ບາດນີ້ກໍຊິມີເຂົ້າມີນ້ຳ ເພິ່ນຊິເອົາໄປກິນຢູ່ພຸ້ນເລີຍ ແລງໆພຸ້ນແຫຼະເພິ່ນວ່າ. ຍາມ 5 ໂມງ ເກືອບຊິເຖິງ 6 ໂມງພຸ້ນລະເພິ່ນມາ. ໂອ້ໂຫ ນີ້ ເພິ່ນກໍຊິຝົນແບບຄົມໆ ແລ້ວກໍຊິໃສ່ ຂໍອະນຸຍາດເດີ ເພິ່ນກໍຊິໃສ່ໃນນີ້ແຫຼະທຸກຄົນ ຜ້າແບບນີ້ເດ້ ຄືຜ້າຫວຽດນາມຫັ້ນແຫຼະ. ເອົາ ແຕ່ວ່າເປັນຜ້າຂອງຊົນເຜົ່າເຮົາ ເຂົາຕີເອງໄດ໋ເນາະ ເຮັດເອງ. ສະບາຍ ສະບາຍພີ່ນ້ອງ. ເຮົາມາເບິ່ງທາງນີ້ອີກພີ່ນ້ອງ ເພິ່ນກຳລັງສ້ອມແຊມເຮືອນ. ເດັກບໍ່ໃສ່ຊົງ ມາ ສະບາຍດີແຮ. ໂອ້ ເອົາມາຢູ່ຕານ ດຸງແກ ກອດດ້ວຍ ດຸງ ດຸງບໍ່ກັນນະ. ໂອ້ ເຮົາຖາມວ່າເຮັດຫຍັງນີ້ ໂອ້ຍ ກຳລັງຊິສ້ອມແຊມເຮືອນ. ນີ້ແຫຼະນາຍຊ່າງເນາະ. ອໍ ນີ້ຄືຄວາມສາມັກຄີໃນໝູ່ບ້ານເຮົາພີ່ນ້ອງ ເຂົາຊິຊ່ວຍກັນເນາະ ເປັນອ້າຍນ້ອງກັນ ຊ່ວຍກັນ ຊ່ວຍເຫຼືອກັນ ເຖິງໝູ່ບ້ານ ເຖິງວ່າໝູ່ບ້ານເຮົາອາດຈະໃຫຍ່ອີ່ຫຍັງ ກະຈັດກະຈາຍກັນຢູ່ ແຕ່ວ່າເລື່ອງຄວາມຮັກແພງກໍຍັງມີຢູ່ນະພີ່ນ້ອງ. ອໍ ໂທ້ ໜ້າຈະເປັນເຮືອນຄົວເນາະໂຕນີ້. ບໍ່ ເຮືອນໃຫ້ລູກ ໃຫ້ລູກ ລູກສາວ. ລູກສາວ ເອົາເລີຍ ອີ່ຫຍັງ ໃຫ້ລູກສາວຍັງບໍ່ທັນໄດ້ເອົາຜົວ. ແມ່ນ. ໂອ້ ອັນນີ້ຄືປະເພນີຊົນເຜົ່າເຮົາພີ່ນ້ອງ ເຂົາຊິເຮັດຫ້ອງໃຫ້ລູກສາວເນາະ ສາວໂສດວ່າຊັ້ນຊະ. ນີ້ແຫຼະເຮືອນສາວໂສດ. ໂອ້ໂຫ ກໍຊິແຍກອອກຈາກອັນເຮືອນພໍ່ເຮືອນແມ່ ໃຫ້ມາຢູ່ແບບນອນ ເສື່ອໃສ່ນອນນະພີ່ນ້ອງ ໄປຢູ່ຕ່າງຫາກ ກໍຊິປະມານນີ້. ແມ່ຂອງວ່າ ເປັນສາວແລ້ວ ເນາະ ເປັນສາວແລ້ວ. ຖ້າຢູ່ນຳພໍ່ນຳແມ່ກໍບໍ່ໄດ້ ບໍ່ໄດ້. ຄືປະເພນີເຮົາ. ຢູ່ໃສລະ ລູກສາວຢູ່ໃສລະ? ເພິ່ນໄປແລ້ວ ໄປໄຮ່ແລ້ວ ໄປຫາຟືນ ໄປຫາຟືນແລ້ວ ໄປຫາຕັດຟືນ. ມາຊ່ວຍວຽກພໍ່ແມ່ ເພິ່ນໄປ ວຽກຄອບຄົວ. ໂອ້ ຕອນແລງຖ້າເຮົາມານີ້ໄດ້ເຫັນຫຼາຍໆຄົນ ອັນນີ້ສ່ວນໜ້ອຍແລ້ວທຸກຄົນ ເຮົາຊິໄດ້ພົບພໍ້ນະ ເຂົາຊິໄປໄຮ່ໄປສວນໄປນາໝົດແລ້ວ ເປັນທີ່ລຽບຮ້ອຍ. ໂອ້ໂຫ ພີ່ນ້ອງເອີຍ ທີ່ວ່າຄົມມັກແຮງກໍຄືເຮືອນເຮົາແບບນີ້ນະ ແບບດັ້ງເດີມ ເຮືອນຍະຍໍພໍ່ແມ່ເຮົາ. ສະບາຍດີ ເມີຕະເບີ ຕະລະໄວ ເອີ ມາບົນຈີຈາ ລະໄວກລໍ ເຮົາຖາມວ່າເຮັດຫຍັງ ກຳລັງຊິຄົວກິນ. ໂອ້ ຍັງບໍ່ທັນໄດ້ຄົວກິນເນາະ. ໂອ້ ນີ້ ນີ້ ອ້າວ ອ້າວ ນີ້ ທາງນີ້ກໍເພິ່ນເກັບນ້ຳ. ເອີ ເອົາ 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 ແມ່ເອີ ເອົາ ຕະຈາ ເບີ ເບີ ເອົາ ຂອບໃຈ ເພິ່ນໃຫ້ຂຶ້ນເຮືອນແລ້ວກໍມາກິນນ້ຳກິນໃນ. ເອີ ຂອບໃຈຫຼາຍໆທຸກຄົນ ເພິ່ນກຳລັງຊິຄົວກິນ. ຈັກໜ້ອຍໄປໃສບໍ່ໄດ້ ໄປໄຮ່ບໍ່ ໄປສວນບໍ່ ຈັກໜ້ອຍນີ້ ພວກໄປໃດກໍແມ່ນເລີ. ໂອ້ ຈັກໜ້ອຍເພິ່ນກໍຊິໄປໄຮ່ໄປສວນໄປນາ ຢູ່ຊິຈາ ແຕ່ວ່າຍັງບໍ່ທັນໄດ້ກິນເຂົ້າ ກິນເຂົ້າກ່ອນ ບໍ່ຮູ້ວ່າຈັກໂມງແລ້ວນີ້ຫວາ. ເອົາ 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 ຈັກໜ້ອຍມັນຊິສວຍ ຕາມສະບາຍ ຕາມສະບາຍພີ່ນ້ອງເອີຍ ຕາມສະບາຍເລີຍ. ໂອ້ ນີ້ ເອົາ ທຸກຄົນ ທາງນີ້ກໍມີອີກຢູ່. ທີມງານເຮົາໄປໃສບໍ່ເດ້ ດຽວເຮົາຊິມາເລາະທາງນີ້ ພີ່ນ້ອງເອີຍ. ເພາະວ່າໝູ່ບ້ານເຮົານີ້ເປັນໝູ່ບ້ານທີ່ວ່າໃຫຍ່ເນາະ ໃຫຍ່ເຕີບ ກະເຮົາກໍບໍ່ສາມາດເຮັດຄລິບດຽວຍາວໄປ ກະຂໍໃນຄລິບນີ້ ຫຼືວ່າ EP ນີ້ກໍຂໍພຽງສິ້ນສຸດພຽງເທົ່ານີ້ນະ. ກະໃຫ້ກຳລັງໃຈບ່າວຄົມ ກະມີແຕ່ກົດຕິດຕາມຊ່ອງຂອງຄົມ ພ ກະໂດ ເນາະ. ກະບໍ່ຫວັງວ່າພີ່ນ້ອງຈະຊັບພອດອີ່ຫຍັງ ກະມີແຕ່ຊັບພອດໃຫ້ຕິດຕາມຊ່ອງນະ. ຂອບໃຈຫຼາຍໆທຸກຄົນທີ່ມາ ເຮົາກະໄດ້ມີໂອກາດໄດ້ມາຫຼິ້ນມາຖ່າຍທຳ ມາຖ່າຍວິຖີຊີວິດຊາວບ້ານເຮົາ. ເອົາ ຂໍລາໄປກ່ອນ ແລ້ວກະພົບ EP ຕໍ່ໄປເດີ. ກະຍັງໃນໝູ່ບ້ານນີ້ເດີທຸກຄົນ. ເອົາ ບາຍບາຍ ຮັກແພງທຸກຄົນເດີ.